ນີ້ຈະມາສາທິດການສົ່ງສານນ້ຳ. ມາສົ່ງສານນ້ຳໃຫ້ພໍ່ສົມສັກ ອາຍຸ 45 ປີ ບ້ານທົ່ງ ເມືອງປາກເຊ ແຂວງຈຳປາສັກ. ກ່ອນອື່ນເຮົາຊິມາລ້າງມືໃຫ້ເພິ່ນກ່ອນ. ຫຼັງຈາກລ້າງມືແລ້ວ ເຮົາກະກຽມອຸປະກອນໄປສົ່ງສານນ້ຳເນາະ. ກຽມອຸປະກອນແລ້ວ ເຮົາກະໄປຫາຜູ້ເກັບເລີຍ. ສະບາຍດີພໍ່. ໂດຍ ສະບາຍດີ. ພໍ່ແມ່ຊື່ສົມສັກບໍ່ເນາະ? ແມ່ນເຈົ້າ. ຢູ່ບ້ານປາກເຊເນາະ. ເຈົ້າ. ມື້ນີ້ລູກຊິມາສົ່ງສານນ້ຳໃຫ້ພໍ່ເດີ. ລູກຊື່ ອົງ ພີລະວັນ ເປັນນັກສຶກສາການແພດປີ 1 ລຸ້ນທີ 14 ເນາະ ມາປະຈຳຢູ່ຕຶກສຸກເສີນນີ້ເນາະ. ເຈົ້າ. ຫຼັງຈາກນັ້ນມາກຽມເປີດສາຍສານນ້ຳເນາະ. ກ່ອນຈະຊື້ ເຮົາຈະມາເບິ່ງຊື່ຂອງສານນ້ຳ ຄືກັບອັນໃບສັ່ງຂອງທ່ານໝໍເນາະ ແລ້ວກໍເບິ່ງວັນເດືອນປີເກີດ ວັນເດືອນປີຜະລິດເນາະ ແລ້ວກໍວັນເດືອນປີໝົດອາຍຸເນາະ. ສາຍນ້ຳມັນຈະ ແກະອອກມາ. ປິດ. ຂໍອະນຸຍາດເດີ ໃສ່ນ້ຳໃຫ້. ອົດທົນໜ້ອຍເດີພໍ່ເດີ. ຫຼັງຈາກເຮົາສັກເຂົ້າແລ້ວເນາະ ເຫັນເລືອດຕໍ່ມາແລ້ວ ເຮົາກະຍູ້ເຂັມຈາງເຂົ້າເນາະ. ຫຼັງຈາກໃສ່ແລ້ວ ມັນນົກເຂົ້າແລ້ວເນາະ ເຮົາກະມາປັບໃຫ້ມັນລົງທຳມະດາກ່ອນເນາະ ໃຫ້ມັນລົງ ປັບລົງທຳມະດາກ່ອນ ແລ້ວກະມາມ້ຽນອຸປະກອນ. ເຂັມເຮົາຈະໄປຖິ້ມໃສ່ກ່ອງເນາະ ກ່ອງໃສ່ເຂັມ ແລ້ວກະສຳລີເຮົາຈະໄປໃສ່ຖັງຂີ້ເຫຍື້ອຕິດເຊື້ອ. ພິຈາລະນາກະມາ ຫຼັງຈາກລ້າງມືແລ້ວ ເຮົາກະມາປັບຈຳນວນຢອດເນາະ. ປັບຈຳນວນຢອດຕາມທີ່ທ່ານໝໍສັ່ງຫັ້ນນະ. ຈະປັບໄດ້ແລ້ວ ປັບແລ້ວເຮົາຈະມາບັນທຶກເອກະສານເນາະ. ຈະບັນທຶກໃສ່ເອກະສານ ເວລາໃສ່ເນາະ. ແຕ່ແນະນຳພໍ່ຕື່ມເນາະ ເວລາທີ່ເຮົາໃສ່ນ້ຳນີ້ ເວລາພໍ່ໄປຫ້ອງນ້ຳບໍ ຫຼືວ່າໄປນອກຫັ້ນນະເນາະ ຄືກ່ອງນີ້ໄປບໍ່ໃຫ້ຕ່ຳເກີນໄປເນາະ ເພາະຖ້າລົງຕ່ຳນີ້ເລືອດຈະຂຶ້ນມາເນາະ. ການທີສອງ ໃຫ້ອາຫານການກິນ ໃຫ້ພໍ່ກິນອາຫານເບົາເດີ ບໍ່ໃຫ້ກິນອາຫານປະເພດແຂງ ເຄື່ອງດອງ. ຖ້າມີອາການຜິດປົກກະຕິອື່ນໆນະ ໃຫ້ຮີບແຈ້ງທາງເຮົາເດີ ທ່ານໝໍ ໂດຍດ່ວນເດີ. ກໍມີແຕ່ສ່ຳນັ້ນເດີ. ບອກໄດ້ທີ່ຈະບອກ.